ປຸງເຮົາກໍມາສຳເລັດຮຽບຮ້ອຍ. ເລີ່ມວິທີການຕຳກັນເລີຍເນາະ. ນີ້ຈະແຕງ ນີ້ຈະເປັນໝາກແຕງເນາະ ທີ່ເຮົາຈະມາຕຳ. ມາເນາະ ມາເດີ ຕຳແຕງເດີ. ປອກເປືອກເອົາໜ້ອຍໜຶ່ງເນາະ. ມາຮອດຂັ້ນຕອນນີ້ ໝາກແຕງກະຍ່ຳຟັກຮຽບຮ້ອຍແລ້ວເນາະ. ຕໍ່ໄປກະມີແຕ່ຊິຕຳເຄື່ອງປຸງເລີຍເນາະ. ແລະ ອັນນີ້ກໍຈະເປັນເຄື່ອງປຸງຂອງເຮົາເນາະ ໝາກເຜັດ ໝາກເລັ່ນ ກະທຽມ. ມາເລີ່ມກັນເລີຍເນາະ ເອົາໝາກເຜັດ ແລະ ຜັກທຽມລົງໄປກ່ອນ. ຈາກນັ້ນກະເອົາມາໃສ່ເຄື່ອງປຸງ ແປ້ງນົວ ນ້ຳຕານ ອີ່ຫຍັງກະໃສ່ໄປໂລດເນາະ ອັນໃດມັນຊິແຊບ. ແລະ ນີ້ກໍຈະເປັນຂັ້ນຕອນໃນການປຸງເນາະ. ເຄື່ອງປຸງມີຫຍັງກໍໃສ່ໝົດເລີຍເນາະ. ໃສ່ຫຼາຍກໍແຊບຫຼາຍເນາະ. ໂຕນີ້ກໍຈະເປັນປາແດກເນາະ ປາແດກເຮັດຕົ້ມໂດຍສະເພາະເນາະ. ໃສ່ປະມານບ່ວງໜຶ່ງ ບ່ວງປາຍໜ້ອຍໜຶ່ງເນາະ. ບັດນີ້ກໍຈະເປັນຂັ້ນຕອນເອົາໝາກແຕງລົງໄປເລີຍເນາະ. ວ້າວ ໜ້າຕາຂອງມັນອອກມາແລ້ວເນາະ ຫຼັງຈາກເຮົາປຸງເຄື່ອງສຳເລັດຮຽບຮ້ອຍ. ເປັນຈັ່ງໃດກັນເນາະ? ມາເດີ ມາເດີ ມາກິນນຳກັນ. ແລະ ນີ້ກໍເປັນສີມືໃນການຕຳໝາກແຕງເນາະ ຕຳຢູ່ຜູ້ດຽວເນາະ ຕຳຢູ່ຂ້າງບ້ານມື້ນີ້ ບັນຍາກາດດີຂະໜາດເລີຍ ຕຳຢູ່ກອງຕົ້ນໄມ້ເນາະ ຕຳຜູ້ດຽວກິນຜູ້ດຽວ ໃຜຊິມາກິນນຳກໍມາໂລດເດີເນາະ. ເປັນອັນວ່າຂັ້ນຕອນໃນການຕຳສຳເລັດເປັນທີ່ຮຽບຮ້ອຍເນາະ ແລະນີ້ຈະເປັນໜ້າຕາຂອງມັນເນາະ ການຕຳໝາກແຕງ ໂຮຍໂດຍໝາກຖົ່ວດິນ ມາ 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 ມາກິນນຳກັນເດີ. ມາ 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 ມາເດີ ມາກິນຕຳໝາກແຕງນຳກັນເນາະ ໜ້າຕາໜ້າກິນ. ມາເດີ ມາກິນນຳກັນເດີ. ເປັນຕາແຊບສຸດໆເລີຍ. ກັບເຂົ້າໜຽວໃສ່ເນາະ. ຕຳໝາກແຕງນອກບ້ານມື້ນີ້ເນາະ ມີພັກວຽກກໍເລີຍມີເວລາມາເຮັດຄລິບກິນຕຳໝາກແຕງເນາະ. ຕຳເອງກິນເອງແຊບເອງເນາະ. ມາ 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 ມາເດີ ຕຳໝາກແຕງ. ທ້ອງຟ້າກຳລັງດີເນາະ ອາກາດແຈ່ມໃສມື້ນີ້. ແຊບຄັກ. ດີ ມາເດີ ມາເດີ ກິນນຳກັນ. ກິນຜູ້ດຽວແຊບຜູ້ດຽວເນາະ. ຖ້າຫາກຜູ້ໃດເຫັນຄລິບນີ້ລະ ຢ່າລືມໄປກົດຕິດຕາມເນາະ ນີ້ຢູ່ລຸ່ມນີ້ເລີຍເນາະ ໄປຕິດຕາມຢູ່ຊ່ອງຢູທູບເນາະ ຊ່ອງຢູທູບຈະມີຊື່ BSLV ເນາະ ກິນທ່ຽວບ້ານເຮົາ. ມື້ນີ້ກິນເຕັມທີ່ ໂອ້ ແຊບຄັກ ເຜັດກະເຜັດ. ຝາກກົດໄລກົດແຊເນາະ ຝາກກົດໄລກົດແຊຊ່ອງ BSLV ເນາະ ດຽວເຮົາຈະຂຶ້ນຊ່ອງໄວ້ດ້ານລຸ່ມນີ້ເລີຍເນາະ ຈະມີຊື່ຕາມນີ້ເນາະ BSLV ເນາະ ກິນທ່ຽວບ້ານເຮົາ ແລ້ວກະຈະມີຫຼາຍໆຄລິບເນາະ ເຂົ້າໄປເບິ່ງໄດ້ເລີຍເນາະ. ສຳລັບຄລິບນີ້ຈົບພຽງເທົ່ານີ້ເນາະ ໂອກາດໜ້າພົບກັນໃໝ່ເນາະ ບາຍບາຍ.